ກອງປະຊຸມສະຫຼຸບວຽກງານຮອບດ້ານ 6 ເດືອນຕົ້ນປີ 2025 ຂອງຫ້ອງການກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຫຼວງພະບາງ ໄດ້ຈັດໃນວັນທີ 8 ຕຸລາ ປີ 2025 ຢູ່ກອງບັນຊາການທະຫານແຂວງຫຼວງພະບາງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສີວິໄຊ ເພັງສັນຕິສຸກ ກຳມະການປະຈຳພັກແຂວງ, ຫົວໜ້າການເມືອງ ກອງບັນຊາການທະຫານແຂວງຫຼວງພະບາງ, ມີບັນດາກຳມະການພັກແຂວງ ແລະ ພະນັກງານຫຼັກແຫຼ່ງຈາກສອງກຳລັງເຂົ້າຮ່ວມ. ຕະຫຼອດໄລຍະຜ່ານມາ, ຄະນະພັກ, ຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບແຂວງຫຼວງພະບາງ ໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດເປັນບັນຫາສຳຄັນ, ໂດຍການນຳເອົາແນວທາງ, ນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິ, ຄຳສັ່ງ, ນິຕິກຳ, ຂໍ້ກຳນົດກົດລະບຽບ, ແນວທາງປ້ອງກັນຊາດປ້ອງກັນຄວາມສະຫງົບ ມາເຜີຍແຜ່ເຊື່ອມຊຶມເປັນປົກກະຕິ, ເຮັດໃຫ້ພະນັກງານນັກຮົບທັງສອງກຳລັງ ມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມຈົງຮັກພັກດີຕໍ່ພັກລັດ, ຕໍ່ປະຊາຊົນບັນດາເຜົ່າ ແລະ ມີຄວາມຫ້າວຫັນຕໍ່ໜ້າທີ່ການເມືອງທີ່ໄດ້ຮັບການມອບໝາຍ. ພ້ອມກັນນີ້, ຄະນະພັກ, ຄະນະບັນຊາຍັງໄດ້ເອົາໃຈໃສ່ຊີ້ນຳສອງກຳລັງລົງກໍ່ສ້າງຮາກຖານການເມືອງ ເພື່ອເກັບກຳສະພາບທີ່ເກີດຂຶ້ນ, ຂອບເຂດຮັບຜິດຊອບອັນພົ້ນເດັ່ນ. ຜ່ານມາສາມາດຮັບຮອງເອົາບ້ານປ້ອງກັນຊາດເຂັ້ມແຂງໄດ້ຫ້າເມືອງ, ມີແປດກຸ່ມ, 38 ບ້ານ, 3,429 ຄອບຄົວ, ສ້າງບ້ານປ້ອງກັນຄວາມສະຫງົບໄດ້ 42 ບ້ານ, ມີ 6,018 ຄອບຄົວ. ພ້ອມນີ້ຍັງໄດ້ຈັດຕັ້ງກຳລັງກຽມພ້ອມສູ້ຮົບ, ຈັດຕັ້ງກຳລັງປ້ອງກັນເວນຍາມເສັ້ນທາງຍຸດທະສາດ, ໂຄງການຂອງລັດ ແລະ ກອບກູ້ໄພພິບັດທາງທຳມະຊາດຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນແກ້ໄຂສະພາບໃຫ້ທັນເວລາ. ນອກຈາກນີ້ຍັງໄດ້ເອົາໃຈໃສ່ຊຸກຍູ້ວຽກງານເພີ່ມພູນຜະລິດຜົນປູກຝັງລ້ຽງສັດ, ເຊິ່ງໄລຍະຜ່ານມາສາມາດເກັບກູ້ພືດຜັກຕ່າງໆໄດ້ທັງໝົດ 105,006 ກິໂລ, ມີສັດລ້ຽງປະເພດງົວ, ຄວາຍ 870 ໂຕ, ໝູ, ແບ້ 398 ໂຕ, ສັດປີກ 8,562 ໂຕ, ລ້ຽງກົບ 8,500 ໂຕ, ປາ 143,888 ໂຕ, ມີລາຍຮັບຈາກການຂາຍພືດຜັກສັດລ້ຽງ ແລະ ການບໍລິການອື່ນໆ ໄດ້ທັງໝົດ 9 ຕື້ 390 ລ້ານກວ່າກີບ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ ເພື່ອເອກະພາບນຳໄປຈັດຕັ້ງໃນຕໍ່ໜ້າໃຫ້ບັນລຸໝາກຜົນທີ່ວາງໄວ້.